ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງຈະໄດ້ນຳເອົາເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມາໃຫ້ບັນດາທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 29 ແລະ ບັນດາກອງປະຊຸມປິ່ນອ້ອມ. ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 29 ແລະ ບັນດາກອງປະຊຸມປິ່ນອ້ອມ ພາຍໃຕ້ຄຳຂວັນ ການນຳທາງອະນາຄົດຂະແໜງການທ່ອງທ່ຽວຂອງອາຊຽນຮ່ວມກັນ ຈັດຂຶ້ນໃນລະຫວ່າງວັນທີ 25 ຫາ 31 ມັງກອນ 2026 ຜ່ານມາ ທີ່ເຊບູ ປະເທດຟີລິບປິນ. ກອງປະຊຸມດັ່ງກ່າວໄດ້ທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດແຜນຍຸດທະສາດການທ່ອງທ່ຽວອາຊຽນ, ອາຊຽນບວກ 3, ອາຊຽນ-ຣັດເຊຍ, ອາຊຽນ-ອິນເດຍ ສະບັບ 2016 ຫາ 2025 ພ້ອມທັງປຶກສາຫາລືບັນດາໜ້າວຽກບຸລິມະສິດ ແລະ ສືບຕໍ່ຜັນຂະຫຍາຍບັນດາກິດຈະກຳທ່ອງທ່ຽວທີ່ໄດ້ຮັບຮອງຢູ່ທີ່ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 28 ທີ່ປະເທດມາເລເຊຍໃນປີ 2025. ໂດຍສະເພາະການສົ່ງເສີມການທ່ອງທ່ຽວແບບຍືນຍົງ, ມີຄວາມສາມາດໃນການປັບຕົວ ແລະ ມີຄຸນນະພາບ, ຊຶ່ງສອດຄ່ອງກັບຖະແຫຼງການຂອງຜູ້ນຳອາຊຽນ ວ່າດ້ວຍການທ່ອງທ່ຽວຄຸນນະພາບທີ່ໄດ້ຮັບຮອງໃນປີ 2025. ໃນກອງປະຊຸມຍັງໄດ້ຮັບຊາບເຖິງການຟື້ນຟູຢ່າງຕໍ່ເນື່ອງຂອງຂະແໜງການທ່ອງທ່ຽວອາຊຽນ, ໂດຍປີ 2025 ມີນັກທ່ອງທ່ຽວສາກົນເຂົ້າມາຢ້ຽມຢາມພາກພື້ນປະມານ 144 ລ້ານເທື່ອຄົນ, ເຊິ່ງສະທ້ອນໃຫ້ເຫັນແນວໂນ້ມຂອງການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຍັງໄດ້ຊົມເຊີຍຜົນສຳເລັດຂອງການມອບລາງວັນມາດຕະຖານການທ່ອງທ່ຽວອາຊຽນ, ເຊິ່ງມີຜູ້ປະກອບການຈາກພາກສ່ວນຕ່າງໆ ຈຳນວນ 211 ແຫ່ງ ຈາກປະເທດສະມາຊິກອາຊຽນທີ່ໄດ້ຮັບລາງວັນ ເພື່ອຍົກລະດັບຄຸນນະພາບ ແລະ ມາດຕະຖານການບໍລິການ. ພ້ອມນີ້ກອງປະຊຸມຍັງໄດ້ເປັນເອກະພາບຮັບຮອງເອົາແຜນຍຸດທະສາດການທ່ອງທ່ຽວອາຊຽນ, ອາຊຽນບວກ 3, ອາຊຽນ-ຣັດເຊຍ, ອາຊຽນ-ອິນເດຍ ສະບັບ 2026 ຫາ 2030 ແລະ ຍຸດທະສາດການຕະຫຼາດດ້ານການທ່ອງທ່ຽວອາຊຽນ ສະບັບ 2026 ຫາ 2030 ພ້ອມທັງເປັນເອກະພາບໃນການສົ່ງເສີມຄວາມຮ່ວມມືກັບພາກສ່ວນເອກະຊົນ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນຕ່າງໆ ເພື່ອສົ່ງເສີມການພັດທະນາການທ່ອງທ່ຽວຢ່າງຍືນຍົງ, ຍົກລະດັບທັກສະບຸກຄະລາກອນ ແລະ ສົ່ງເສີມການເຊື່ອມໂຍງພາກພື້ນໃຫ້ຮັດແໜ້ນຂຶ້ນ. ແລະ ຂ່າວນີ້ເຮົາມາຕິດຕາມກັນທີ່ ເລີ່ມການກໍ່ສ້າງພິພິທະພັນພັກຄອມມູນິດຫວຽດນາມ. ວັນທີ 3 ກຸມພາ 2026 ທີ່ຜ່ານມາ ທີ່ຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ຫ້ອງວ່າການສູນກາງພັກໄດ້ຈັດພິທີວາງສີລາລຶກໂຄງການກໍ່ສ້າງພິພິທະພັນພັກຄອມມູນິດຫວຽດນາມ ເພື່ອສະເຫຼີມສະຫຼອງວັນຄົບຮອບ 96 ປີແຫ່ງການສ້າງຕັ້ງພັກຄອມມູນິດຫວຽດນາມ 3 ກຸມພາ 1930 ຫາ 3 ກຸມພາ 2026 ແລະ ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ. ໂດຍໃຫ້ກຽດເຂົ້າຮ່ວມພິທີວາງສີລາລຶກຂອງໂຄງການ ມີທ່ານເລຂາທິການໃຫຍ່ ໂຕເລີມ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີ, ພ້ອມດ້ວຍບັນດາການນຳ ແລະ ອະດີດການນຳພັກລັດ. ພິພິທະພັນພັກຄອມມູນິດຫວຽດນາມ ບໍ່ພຽງແຕ່ເປັນສະຖານທີ່ອະນຸລັກຮັກສາ, ວາງສະແດງເອກະສານ ແລະ ເອກະສານປະຫວັດສາດທີ່ລ້ຳຄ່າຂອງພັກເທົ່ານັ້ນ, ແຕ່ຍັງເປັນສະຖານທີ່ຖ່າຍທອດ ແລະ ສະທ້ອນເຖິງການເດີນທາງປະຕິວັດອັນຮຸ່ງເຮືອງຂອງພັກ, ຂອງປະເທດຊາດຂອງຫວຽດນາມຢ່າງຈິງຈັງ ແລະ ສົດໃສ. ເປັນສະຖານທີ່ສຳຄັນໃນການສຶກສາອົບຮົມປະເພນີການປະຕິວັດ, ປະກອບສ່ວນເຂົ້າໃນການສົ່ງເສີມສັດທາ, ອຸດົມການ ແລະ ຈັນຍາບັນປະຕິວັດໃຫ້ແກ່ພະນັກງານ, ສະມາຊິກພັກ ແລະ ປະຊາຊົນ, ໂດຍສະເພາະແມ່ນລຸ້ນໜຸ່ມ, ທັງຍັງເປັນສະຖານທີ່ແນະນຳໃຫ້ເພື່ອນມິດສາກົນຮູ້ກ່ຽວກັບປະຫວັດສາດ, ບົດບາດ ແລະ ການປະກອບສ່ວນອັນໃຫຍ່ຫຼວງຂອງພັກຄອມມູນິດຫວຽດນາມຕໍ່ການປະຕິວັດປົດປ່ອຍຊາດໃນທົ່ວໂລກ. ພິພິທະພັນພັກຄອມມູນິດຫວຽດນາມ ຄາດວ່າຈະເປີດໃຫ້ນັກທ່ອງທ່ຽວເຂົ້າຊົມໃນໂອກາດສະເຫຼີມສະຫຼອງວັນຄົບຮອບ 100 ປີຂອງການສ້າງຕັ້ງພັກ ວັນທີ 3 ກຸມພາ 2030. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆຢູ່ຕ່າງປະເທດທີ່ທາງພາກຂ່າວຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.